ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບ ຫ້າເທັກນິກການນຳໃຊ້ສູດສ່ຳແບບຂັ້ນເທບ. ມື້ນີ້ຈະມາແນະນຳການນຳໃຊ້ສູດສ່ຳໃນຮູບແບບທີ່ຫຼາຍຄົນໜ້າຈະຍັງບໍ່ຮູ້ວ່າສູດສ່ຳມັນເຮັດໄດ້ຫຼາຍກວ່າການບວກແບບໂອໂຕ້. ສ່ວນຫຼາຍການນຳໃຊ້ສູດສ່ຳກໍຈະປະມານແບບນີ້ ຄືເອົາໄວ້ບວກຄ່າທີ່ມີຈຳນວນຫຼາຍໆ ໂດຍການໄປທີ່ໂອໂຕ້ສ່ຳແບບນີ້, ມັນຈະເລືອກພື້ນທີ່ອັດຕະໂນມັດ ແລ້ວກໍກົດເອັນເຕີແບບນີ້. ຄືສິ່ງທີ່ຫຼາຍຄົນນຳໃຊ້ສູດສ່ຳ ກໍຄືທີ່ຫຼາຍຄົນຮູ້ຈັກສູດສ່ຳນະ ຈະຮູ້ຈັກໃນຖານະທີ່ວ່າບວກໂອໂຕ້ອັດຕະໂນມັດບາດດຽວ ໂດຍທີ່ບໍ່ຕ້ອງມານັ່ງບວກເທື່ອລະຄໍລັມແມ່ນບໍ່? ແຕ່ມື້ນີ້ຂ້ອຍຈະມາແນະນຳຫ້າເທັກນິກການນຳໃຊ້ສູດສ່ຳແບບຂັ້ນເທບ. ຈະມີຫຍັງແດ່ນັ້ນ ດຽວເຮົາໄປເບິ່ງກັນເລີຍ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ ຂໍກຳລັງໃຈເປັນຄົນລະໜຶ່ງໄລ້ ແຊ ຫຼື ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ ກໍມາເລີ່ມກັນເລີຍ. ເລີ່ມຈາກເທັກນິກທີໜຶ່ງຂອງເຮົາກໍຄືສ່ຳແບບໄດນາມິກ. ຄວາມໝາຍສ່ຳໄດນາມິກກໍຄືວ່າເປັນການຂະຫຍາຍຂອບເຂດການບວກແບບອັດຕະໂນມັດ. ເມື່ອມີການເພີ່ມຂໍ້ມູນເຂົ້າມາໃໝ່ໆ ມັນກໍຈະຂະຫຍາຍຂອບເຂດບວກໄປເລື້ອຍໆ ເຊິ່ງຈະຕ່າງຈາກໂອໂຕ້ສ່ຳ. ໂອໂຕ້ສ່ຳແມ່ນບວກຮອດໃສກໍຮອດນັ້ນ, ເມື່ອຂໍ້ມູນໃໝ່ມາ ມັນກໍບໍ່ບວກໄປ. ຖ້າຢາກໃຫ້ມັນບວກ ຕ້ອງກົດໂອໂຕ້ສ່ຳໃໝ່. ຖ້າໃນເອກະສານຕາຍຕົວແບບນີ້ ໃຊ້ໂອໂຕ້ສ່ຳໄດ້ເລີຍ, ສ່ຳແບບໄດນາມິກແມ່ນບໍ່ຈຳເປັນ. ແຕ່ຖ້າເປັນເອກະສານປະເພດທີ່ມີການເພີ່ມຄ່າເຂົ້າມາໃໝ່ເລື້ອຍໆຫັ້ນ, ການນຳໃຊ້ໂອໂຕ້ສ່ຳແມ່ນຍັງບໍ່ເໝາະສົມເທື່ອ, ເນື່ອງຈາກວ່າເພີ່ມຂໍ້ມູນໃໝ່ ບວກ ເພີ່ມຂໍ້ມູນໃໝ່ມາບວກແບບນີ້ເລື້ອຍໆ ມັນຈະເປັນອີ່ຫຍັງທີ່ຍິກຍ່ອຍ. ແຕ່ຖ້າເຮົາໃຊ້ເປັນສ່ຳໄດນາມິກ ເພີ່ມຂໍ້ມູນໃໝ່ ມັນກໍຈະບວກໃຫ້ເຮົາໄປອັດຕະໂນມັດ. ເຮົາກໍມີແຕ່ເພີ່ມຂໍ້ມູນຢ່າງດຽວ. ວິທີການສ້າງສ່ຳໄດນາມິກ ຄືເຮົາຈະໃຊ້ສ່ຳຮ່ວມກັບເທເບິ້ນ ໃຫ້ໄປທີ່ອິນເສີດ ຕົວນີ້ ແລ້ວມາທີ່ຄຳວ່າເທເບິ້ນ ຕົວນີ້ ຄລິກຊ້າຍໃສ່ເທື່ອໜຶ່ງ ຈະຂຶ້ນຂອບເຂດຂຶ້ນມາໃຫ້ເຮົາແບບນີ້. ຖ້າເພິ່ງພໍໃຈກັບຂອບເຂດແລ້ວກໍກົດໂອເຄໄດ້ເລີຍ. ແຕ່ວ່າໃນທີ່ນີ້ແຖວທີໜຶ່ງເປັນແຖວທີ່ຂ້ອຍເມີດ ເປັນເຊວດຽວກັນ. ຖ້າຂ້ອຍກົດໂອເຄປຶບ ມັນຈະແຍກອອກບໍ່ໃຫ້ເປັນເຊວດຽວກັນ ຄືແຍກອອກເປັນສີ່ຄໍລັມ. ສະນັ້ນຂ້ອຍຈະເລືອກພື້ນທີ່ໃໝ່ ຄລິກຊ້າຍໃສ່ວັນທີພີ້ ລາກມາໃໝ່ແບບນີ້. ສັງເກດເບິ່ງໂຕຫ້ອງນ້ອຍໆໂຕນີ້. ອັນນີ້ຈະເປັນຂອບເຂດທີ່ເລືອກ ແລ້ວດ້ານລຸ່ມມັນຈະຖາມວ່າ ໃນເທເບິ້ນທີ່ເຮົາເລືອກຫັ້ນມີຫົວຂໍ້ບໍ່? ຄືຖ້າມີຫົວຂໍ້ເຮົາກໍໝາຍຕິກ, ແຕ່ຖ້າບໍ່ມີຫົວຂໍ້ໃຫ້ເອົາໝາຍຕິກນີ້ອອກ. ຂ້ອຍກໍຈະໝາຍຕິກ ໂອເຄ ນີ້ກໍຈະເປັນປະມານນີ້. ຖ້າບໍ່ມັກສີສັນ ສາມາດເອົາອອກໄດ້ເດີ. ອັນນີ້ດຽວມາບອກເອົາອອກແບບໃດ. ບັດນີ້ມາເຮົາສ່ຳ ບັດນີ້ ປຶບ ຫ້ອງດຳໆໂຕນີ້ ຂ້ອຍໃສ່ໂອໂຕ້ສ່ຳທຳມະດາ. ຄລິກຊ້າຍຄ້າງໄວ້ ບວກລົງມາ ແລ້ວຂ້ອຍກໍເອັນເຕີ. ຄ່າ 66 ລອງປ້ອນຄ່າໃໝ່ເປັນຄ່າ 8 ເດ ຈະເຫັນວ່າມັນບວກໃຫ້ອັດຕະໂນມັດໂດຍທີ່ເຮົາບໍ່ຕ້ອງບວກໃໝ່. ອັນນີ້ຄືສ່ຳແບບໄດນາມິກ ຄືໃຊ້ຮ່ວມກັບເທເບິ້ນ. ແລ້ວຖ້າວ່າໃຜທີ່ຮູ້ສຶກວ່າບໍ່ຢາກໄດ້ສີສັນໂຕນີ້ເລີຍ ຢາກເອົາອອກ ເອົາອອກໄດ້ບໍ່? ໄດ້. ໃຫ້ເຮົາລາກເລືອກຕາຕະລາງຂອງເຮົານີ້ ແລ້ວມາບ່ອນນີ້ ເທເບິ້ນດີໄຊ. ດ້ານຂ້າງໂຕນີ້ຈະເປັນບັນດາຮູບແບບສີຕ່າງໆໃຫ້ເຮົາເລືອກ. ຖ້າເຮົາບໍ່ຕ້ອງການໃຫ້ເຮົາເລືອກໂຕທີໜຶ່ງ ກໍຄືບໍ່ເອົາສີເລີຍ ນັນ. ແຕ່ກ່ອນທີ່ເຮົາຈະເລືອກ ມາສັງເກດບ່ອນນີ້ກ່ອນ. ຈະເຫັນວ່າຫົວຂໍ້ໂຕນີ້ ຫາເມົາບໍ່ເຫັນ. ຈະເຫັນວ່າຫົວຂໍ້ຂອງເຮົາເປັນໂຕໜັງສືສີຂາວ. ເວລາທີ່ເຮົາເອົາຕາຕະລາງອອກ ຈະເບິ່ງບໍ່ເຫັນໂຕໜັງສື ໃຫ້ປ່ຽນເປັນສີດຳກ່ອນ ກັນວ່າຊັ້ນຊະ ກັນບໍ່ໃຫ້ເຮົາຊອກຫາໜັງສືບໍ່ເຫັນ. ໂອະ ຫຼົງ ຕ້ອງປ່ຽນຢູ່ບ່ອນຕຳແໜ່ງໂຕ A ພີ້. ສັງບໍ່ໄດ້. ປ່ຽນໄດ້ແລ້ວເນາະ. ຢ່າລືມຄລິກໃສ່ຕາຕະລາງກ່ອນເດີ ແລ້ວຈຶ່ງຈະຂຶ້ນເປັນເທເບິ້ນດີໄຊຂຶ້ນມາໃຫ້ເຮົາ ແລ້ວເຮົາກໍຄລິກບ່ອນນີ້ມາ ເລືອກໂຕທີໜຶ່ງເດ. ສ ສີ່ຊັ້ນກໍຈະຫາຍໄປ ເຫຼືອເປັນຮູບແບບຕາຕະລາງທຳມະດາ. ແລ້ວຖ້າວ່າບໍ່ຢາກໄດ້ໂຕຫົວບ່ອນນີ້ ເອົາອອກໄດ້ຄືກັນ. ກັບມາບ່ອນໂຕໂຮມນີ້ ກັບມາບ່ອນຟິວເຕີບ່ອນນີ້ ແລ້ວກໍເອົາອອກ ຊູມເຂົ້າໃກ້ໜຶ່ງ. ບ່ອນຫົວບ່ອນນີ້ ເຮົາຄລິກໃສ່ບ່ອນຫົວບ່ອນນີ້ ທີ່ມັນເປັນຟິວເຕີອັນສາມຫຼ່ຽມນີ້ ຄັນບໍ່ມັກ ຄລິກບ່ອນນີ້ ແລ້ວກໍຕິກໃສ່ຄຳວ່າຟິວເຕີເດ ມັນກໍຈະກາຍເປັນຕາຕະລາງທຳມະດາ ແຕ່ເຮັດວຽກເປັນແບບໄດນາມິກໄດ້. ຂ້ອຍຈະລອງປ່ຽນຄ່າໂຕນີ້ຊະ ເປັນ 200 ແລ້ວໂຕນີ້ເປັນ 500 ເດ ຊ້ຳແບບໄດນາມິກຍັງຢູ່. ເທັກນິກທີສອງ ຄືການບວກຄ່າບໍ່ຊ້ຳກັນ. ຕົວຢ່າງເຊັ່ນ ໃນນີ້ຈະເຫັນວ່າມີເລກຫ້າຫຼາຍໂຕ ແຕ່ວ່າເຮົາຕ້ອງການບວກສະເພາະຢ່າງລະໂຕ. ຖ້າຈະໃຊ້ເປັນໂອໂຕ້ຊ້ຳເລີຍ ມັນກໍບວກເຂົ້າກັນເລີຍ. ຖ້າຈະໃຊ້ເປັນສູດອີຟກໍ ກວ່າຈະໃຊ້ກັບທຸກຕົວເລກໄດ້ ສູດໜ້າຈະຍາວເຕີບ. ສະນັ້ນ ການບວກຄ່າທີ່ບໍ່ຊ້ຳກັນ ສູດທີ່ສັ້ນທີ່ສຸດກໍຄືສູດຊ້ຳບວກກັບຢູນິກ. ວິທີການຄືພິມເທົ່າກັບຂຶ້ນມາກ່ອນ SUM ຊ້ຳ ຄລິກຊ້າຍສອງເທື່ອ ຫຼືວ່າດັບເບິນຄລິກ ຈະໄດ້ມາແບບນີ້ ແລ້ວພິມສູດຢູນິກ UNI ເດ ໂຕທີສາມໂຕນີ້. ສຳລັບສູດນີ້ແມ່ນເຮັດໜ້າທີ່ຄັດເອົາແຕ່ຄ່າທີ່ບໍ່ຊ້ຳກັນເທົ່ານັ້ນ, ຖ້າມັນຊ້ຳກັນມັນຈະບໍ່ນັບ. ແລ້ວຖ້າວ່າໃຊ້ແຕ່ສູດນີ້ລ້າໆ ແມ່ນໂຕຄ່າທີ່ມັນຄັດໄດ້ມານະ ມັນຈະລິສເປັນລາຍການລົງມາ. ຄັນຢາກບວກເປັນອັນໜຶ່ງອັນດຽວກັນ ກໍໃຊ້ເປັນສູດຊ້ຳ, ແຕ່ວ່າຊ້ຳຫັ້ນໃຊ້ສະເພາະຕົວເລກ. ຖ້າວ່າເອົາໄປຄັດເປັນປະເພດຕົວໜັງສື ແລ້ວຕ້ອງການນັບວ່າມີຈັກຢ່າງຫັ້ນ ໃຫ້ໃຊ້ຮ່ວມກັບ Count A ເອົາ, ເພາະ Count A ຈະເປັນໂຕນັບປະເພດຕົວອັກສອນ ສັນຍະລັກຕ່າງໆເນາະ. Count ຫັ້ນຍັງໃຊ້ກັບຕົວເລກຢູ່ເດ້. ຄລິກຊ້າຍສອງເທື່ອຂຶ້ນມາ ແບບນີ້ ແລ້ວເຮົາກໍລາກເລືອກພື້ນທີ່ທີ່ຢາກທີ່ຈະໃຫ້ມັນໄປຄັດຂໍ້ມູນ. ຄລິກຊ້າຍ ລາກລົງມາ ອັດວົງເລັບເທື່ອທີໜຶ່ງແມ່ນຂອງຢູນິກ ອັດເທື່ອທີສອງແມ່ນຂອງຊ້ຳ ແລ້ວກໍເອັນເຕີເດ ບວກມາໄດ້ 51. ແຕ່ຖ້າເຮົາໃຊ້ສູດຊ້ຳທຳມະດາ ຄ່າທີ່ບວກໄດ້ຄື 66 ເນາະ ກໍປະມານນີ້. ອໍ ລືມບອກໄປວ່າສູດຢູນິກມັນຈະມີຢູ່ໃນເວີຊັນ 2021 ຂຶ້ນໄປ. ຄັນໃຜທີ່ມີເວີຊັນຕ່ຳກວ່ານີ້ອາດຈະບໍ່ມີສູດໂຕນີ້. ຄັນວ່າຢາກໄດ້ເປັນສູດທີ່ແບບຄັດແຍກບວກສະເພາະຄ່າບໍ່ຊ້ຳກັນ ອາດຈະຕ້ອງໄດ້ໃຊ້ເປັນສູດອີຟເຂົ້າມາຊ່ວຍ. ຄັນໃຜຢາກໄດ້ແທ້ໆ ກໍສາມາດຄອມເມັນບອກມາໄດ້ ດຽວຂ້ອຍຈະຂຽນໃຫ້ ແລ້ວກໍຈະເຮັດເປັນອີກຄລິບໜຶ່ງແຍກໃຫ້. ເທັກນິກທີສາມກໍຄືການບວກທັງໝົດຍົກເວັ້ນ. ຄືຕະກີ້ບວກທັງໝົດກໍບວກໄປແລ້ວ ບວກສະເພາະຄ່າທີ່ບໍ່ຊ້ຳກັນ ເຮົາກໍບວກໄປແລ້ວແມ່ນບໍ່? ມາຮອບນີ້ເຮົາຈະມາບວກທັງໝົດຍົກເວັ້ນ. ຍົກເວັ້ນຫຍັງ? ຍົກເວັ້ນບິກບໍ່ຕ້ອງບວກ ຫຼືວ່າຍົກເວັ້ນອັນໜີບເຈ້ຍບໍ່ຕ້ອງບວກ ຫຼືວ່າຍົກເວັ້ນເຈ້ຍ A4 ບໍ່ຕ້ອງບວກບໍ່ຫັ້ນນະ ເຮົາສາມາດເຮັດໄດ້ຄືກັນ ໂດຍການທີ່ວ່າຮອບນີ້ເຮົາຈະໃຊ້ເປັນສູດຊ້ຳອີຟເຂົ້າມາ. SUM ເດ ໂຕທີສອງ ຊ້ຳອີຟ ມັນຈະມີສອງອີຟ ອີຟໜຶ່ງບໍ່ມີ S ອີກອີຟໜຶ່ງຈະມີ S. ໂຕອີຟທີ່ມີ S ແມ່ນສາມາດໃສ່ເງື່ອນໄຂຊ້ອນເງື່ອນໄຂໄດ້ ແຕ່ວ່າອັນນີ້ເຮົາຈະເອົາໂຕທີ່ບໍ່ມີ S ເພາະວ່າເປັນເງື່ອນໄຂດຽວ. ຄລິກຊ້າຍສອງເທື່ອຈະໄດ້ມາແບບນີ້. ຂໍ້ມູນທຳອິດທີ່ຕ້ອງໃສ່ແມ່ນຂອບເຂດ. ຂອບເຂດໃນທີ່ນີ້ແມ່ນຂອບເຂດລາຍຊື່ທີ່ຈະໃຫ້ມັນໄປປຽບທຽບກ່ອນ, ແລ້ວເມື່ອໄດ້ປຽບທຽບແລ້ວຈຶ່ງຈະມາບວກນຳຫຼັງຢູ່ຄໍລັມຫຼັງສຸດພີ້. ຂອບເຂດທີ່ເປັນລາຍຊື່ກໍຈະເປັນປະເພດນີ້, ປະເພດເຈ້ຍເຫຼືອງພວກນີ້ນີ້, ເຮົາກໍຄລິກຊ້າຍຄ້າງໄວ້ລາກລົງມາ. ຈຸດ. ຕໍ່ມາແມ່ນຊື່ອ້າງອີງ, ຊື່ອ້າງອີງແບບນີ້ ປົກກະຕິຊ້ຳອີຟເຂົາເຈົ້ານິຍົມໃຊ້ບວກສະເພາະ ຄືໃນຂອບເຂດນີ້ບວກສະເພາະເຈ້ຍ A4 ເຮົາກໍຈະໃສ່ເຈ້ຍ A4 ຢູ່ຕຳແໜ່ງນີ້ ແລ້ວຫຼັງຈາກນັ້ນມັນກໍຈະໄປຊອກຫາຄ່າທີ່ເປັນຂອງ A4 ມາບວກເທົ່ານັ້ນ. ແຕ່ໂຕນີ້ເຮົາບວກທັງໝົດຍົກເວັ້ນ, ເຮົາຈະບໍ່ໃສ່ຄຳວ່າ A4 ໂດຍກົງ. ເຮົາຈະເປີດວົງຢືມ ແລ້ວກໍໃສ່ເຄື່ອງໝາຍໃຫຍ່ ເອີຍ ນ້ອຍ ໃຫຍ່ ແບບນີ້ກ່ອນ ແລ້ວຕາມດ້ວຍຊື່ທີ່ເຮົາບໍ່ຢາກໃຫ້ມັນບວກ. ຕົວຢ່າງເຊັ່ນໃນທີ່ນີ້ແມ່ນ ທີ່ບໍ່ຢາກໃຫ້ບວກແມ່ນ first ຊະເນາະ first ທີ່ຂ້ອຍບໍ່ຢາກໃຫ້ບວກໃຫ້ແມ່ນ first ນີ້ ແບບນີ້. ການໃສ່ເຄື່ອງໝາຍນ້ອຍໃຫຍ່ກ່ອນໜ້າຄຳສັບແມ່ນຍົກເວັ້ນເດີ້ ແລ້ວເຮົາກໍຈຸດ. ຄັນວ່າຂ້ອຍບໍ່ໃສ່ເຄື່ອງໝາຍນ້ອຍໃຫຍ່ໂຕນີ້ ແມ່ນບວກສະເພາະ first ມັນຈະຕ່າງກັນ. ໃສ່ເຄື່ອງໝາຍນ້ອຍໃຫຍ່ແປວ່າຍົກເວັ້ນ, ບໍ່ໃສ່ເຄື່ອງໝາຍ ໃສ່ແຕ່ first ທຳມະດາ ຄວາມໝາຍແມ່ນບວກສະເພາະຄ່າ first ນະ. ຂອບເຂດສຸດທ້າຍ sum range ແມ່ນຂອບເຂດທີ່ເຮົາຈະໃຫ້ມັນໄປເອົາຄ່າມາບວກ, ເຮົາກໍເລື່ອນຂຶ້ນໄປ ຄືຂອບເຂດໂຕນີ້ ຄລິກຊ້າຍຄ້າງໄວ້ ລາກລົງມາ ປິດວົງເລັບແລ້ວ enter 59 ຖືກຫຼືບໍ່? ສູດໂຕນີ້ແມ່ນບວກທັງໝົດ ຍົກເວັ້ນ ຕະກີ້ເຮົາຍົກເວັ້ນໄປແມ່ນ first ແມ່ນ first ມັນກໍຈະມີໜຶ່ງ ໂຕນີ້ຄືຈຳນວນສອງ ແລ້ວກໍດ້ານລຸ່ມອີກຫ້າ ເປັນເຈັດ ແລ້ວເຮົາບວກໄປຕະກີ້ນີ້ແມ່ນ 66 ໝົດນີ້ນະ ບວກກັນເປັນ 66 66 ລົບເຈັດກໍ 59 ແປວ່າຖືກນະ. ເພື່ອຄວາມແນ່ໃຈວ່າຂ້ອຍບໍ່ໄດ້ຄິດໄລ່ຜິດ. ອັນນີ້ແມ່ນຄ່າ sum ປົກກະຕິທັງໝົດ 66 ເອົາ 66 ລົບເຈັດ 59 ແປວ່າມັນບວກໃຫ້ເຮົາຖືກ ຄືບວກທັງໝົດຍົກເວັ້ນ ຖືກໂຕນີ້. ປີ້ນຄືນ ຖ້າວ່າຂ້ອຍບໍ່ເອົາ ຂ້ອຍເອົາເຄື່ອງໝາຍນ້ອຍໃຫຍ່ທາງໜ້າ first ອອກ ຄ່າທີ່ໄດ້ກໍຈະແມ່ນເຈັດ ມັນຈະບວກສະເພາະຄ່າ first ເທົ່ານັ້ນ. ເທັກນິກທີສາມໄດ້ໄປສອງເທັກນິກ ຄືບວກທັງໝົດຍົກເວັ້ນກັບບວກສະເພາະ. ເທັກນິກທີສີ່ເປັນການບວກແບບ subtotal. Subtotal ຈະເປັນການບວກແບບບວກທັງໝົດນັ້ນລະ ແຕ່ເມື່ອມີການ fill ຂໍ້ມູນ ເອົາສະເພາະໂຕໃດ ມັນກໍຈະປ່ຽນແປງຄ່າໄປບວກສະເພາະໂຕນັ້ນ. ຄືເທັກນິກໂຕນີ້ແມ່ນເໝາະສຳລັບການໃຊ້ກັບບົດສະຫຼຸບ, ມັນຈະງ່າຍກັບການເຮັດບົດສະຫຼຸບວ່າຊັ້ນຊະ. ກໍບໍ່ມີຫຍັງຍາກ, ເຮົາຈະໃຊ້ໂຕ subtotal ຄູ່ກັບ filter ເທົ່ານັ້ນຊື່ໆ. ໃຫ້ເຮົາພິມເທົ່າກັບຂຶ້ນມາຄືເກົ່າ SUB ຮອບນີ້ເດ້ subtotal ໂຕນີ້ ບໍ່ແມ່ນ total ເນາະ. ຂ້ອຍລະເຂົ້າໃຈວ່າເປັນ subtotal. ອໍ subtotal ຢູ່ດ້ານລຸ່ມ subtotal ຢູ່ດ້ານລຸ່ມ ຂໍໂທດຂໍອະໄພ. Double click ແລ້ວຈະມີຕົວເລກນ້ອຍໆດ້ານຂ້າງຂຶ້ນມາ ເຊິ່ງເປັນສູດວ່າຢາກໃຫ້ມັນເຮັດຫຍັງ, ແຕ່ໃນນີ້ຂອງເຮົາແມ່ນບວກ, ເຮົາກໍໄປຫາເລກເກົ້າ ຄື sum ໂຕນີ້, ຄລິກຊ້າຍສອງເທື່ອ ຈຸດ ແລ້ວລາກເລືອກພື້ນທີ່ທີ່ເຮົາຢາກໃຫ້ມັນບວກນີ້ ປິດວົງເລັບ Enter ເທົ່ານີ້ຊື່ໆ. ບໍ່ຕ່າງຈາກສູດ sum ແມ່ນບໍ່? ມັນຕ່າງບ່ອນທີ່ວ່າເຮົາຈະໃຊ້ກັບ filter ໃຫ້ເຮົາຄລິກໃສ່ຫົວຂໍ້ ແລ້ວມາບ່ອນນີ້ sort ແລະ filter ຄືກັບຕະກີ້ທີ່ເຮົາອອກນັ້ນລະ ແລ້ວກໍເຂົ້າ filter. ແຕ່ວ່າໂຕນີ້ຈະເປັນ filter ທຳມະດາ ບໍ່ແມ່ນ filter ທີ່ຢູ່ໃນ table ເດ້. ເຮົາບໍ່ຈຳເປັນຕ້ອງເອົາຂໍ້ມູນເຂົ້າ table ເຮົາກໍໃຊ້ໄດ້ໂຕນີ້ນະ. ເອົາ ຕະກີ້ຂ້ອຍລືມແນະນຳວິທີການເອົາຄຳສັ່ງ table ອອກເນາະ, ດຽວແນະນຳຄືນໃຫ້ເດີ. ຄລິກໃສ່ ກໍຈະໄດ້ຫົວບ່ອນນີ້ຂຶ້ນມາ. ແລະ ຖ້າວ່າຂ້ອຍຄລິກຫົວບ່ອນນີ້ຂຶ້ນມາ ຈະປາກົດລາຍການຕ່າງໆ. ຂ້ອຍຄລິກໝາຍຕິກ select all ອອກໄປກ່ອນ, ເລືອກສະເພາະລາຍການທີ່ຂ້ອຍຕ້ອງການ. ຢ່າງເຊັ່ນ ຂ້ອຍຕ້ອງການເອົາສະເພາະທີ່ເປັນເຈ້ຍ AC ເລັກໜີບເຈ້ຍ ແລ້ວກໍ Max ເທົ່ານັ້ນທີ່ຂ້ອຍຕ້ອງການ. ຂ້ອຍຄລິກໂອເຄເດ້. ປາກົດວ່າຕົວເລກຕົວນີ້ຈະປ່ຽນໃຫ້ເຫັນສະເພາະຄ່າເທົ່ານັ້ນ. ຄ່າໃດບໍ່ມີ ມັນກໍຈະບໍ່ບວກໃຫ້ເຮົາ. ຫຼືຂ້ອຍຢາກບວກສະເພາະທີ່ເປັນເຈ້ຍ AC ຢ່າງດຽວ, ຂ້ອຍກໍຕິກເຈ້ຍ AC ກົດໂອເຄເດ້ ກໍຈະໄດ້ແບບນີ້. ອັນນີ້ຄື subtotal ເນາະ. ບໍ່ແມ່ນແຕ່ປະເພດຂໍ້ມູນຕົວນີ້ເທົ່ານັ້ນ, ວັນທີກໍໄດ້ຄືກັນ. ຢ່າງເຊັ່ນ ຄັນກໍລະນີທີ່ເຮົາມີຫຼາຍເດືອນ, ກໍລະນີທີ່ເຮົາມີຫຼາຍເດືອນ, ເຮົາສາມາດທີ່ຈະເລືອກໄດ້ວ່າບວກສະເພາະຂອງເດືອນໃດ. ອັນນີ້ເປັນຕົວຢ່າງ, ແຕ່ວ່າຕົວຢ່າງພັດມີແຕ່ເດືອນລະມື້. ໂຕ ຕົວຢ່າງ ມັນມີເດືອນລະມື້ ກໍລະນີທີ່ມັນມີຫຼາຍມື້ໃນໜຶ່ງເດືອນ ເຮົາສາມາດທີ່ຈະເລືອກໄດ້ວ່າ ເອົາເດືອນ 1 ເດີ ມັນກໍຈະບວກສະເພາະຄ່າຂອງເດືອນ 1 ແລ້ວເຮົາກົດໂອເຄ ກໍຈະອອກຄ່າສະເພາະຂອງເດືອນ 1 ເທົ່ານັ້ນ. ຂ້ອຍຈຶ່ງບອກວ່າສູດນີ້ເໝາະກັບການເອົາໄປເຮັດເປັນບົດສະຫຼຸບບົດລາຍງານ. ເທັກນິກສຸດທ້າຍ ເທັກນິກທີ 5 ຄືການຊຳຂ້າມຊີດ. ປະມານວ່າເຮົາມີຂໍ້ມູນຢູ່ຫຼາຍຊີດແບບນີ້ ແລ້ວຂ້ອຍຕ້ອງການຈະຊຳຂ້າມຊີດຫັ້ນນະ ຊຳແບບໃດ? ດຽວມື້ນີ້ເຮົາຈະມາບອກເທັກນິກ. ແຕ່ກ່ອນໄປເຂົ້າເທັກນິກທີ 5 ຂໍລືມຄືນໜ້ອຍໜຶ່ງ. ໃນການທີ່ເຮົາຈະອອກຈາກຄຳສັ່ງ table ນະ ໃຫ້ເຮົາຄລິກໃສ່ ແລ້ວຈະມີ ດຽວເອົາໃສ່ຄືນກ່ອນ. ເວລາເຮົາຄລິກໃສ່ຈະມີຄຳນີ້ຂຶ້ນມາ ຈະມີຄຳວ່າ convert to range ໃຫ້ເຮົາຄລິກໃສ່. ຈາກນັ້ນມັນກໍຈະອອກຈາກຄຳສັ່ງ table ເປັນຕາຕະລາງປົກກະຕິ. ເປັນຫຍັງຄືວ່າຕ້ອງເອົາອອກ? ເພື່ອໃນກໍລະນີທີ່ບໍ່ຢາກແບບວ່າປ້ອນຕົວເລກເຂົ້າໄປແລ້ວມັນບວກເຂົ້າໄປອັດຕະໂນມັດຫັ້ນນະ. ບາງເທື່ອເຮົາປ້ອນຂໍ້ມູນອື່ນທີ່ມັນບໍ່ແມ່ນຕົວເລກ ມັນອາດຈະບວກເຂົ້າໄປໃຫ້ເຮົາກໍໄດ້. ສະນັ້ນໃຫ້ເຮົາ convert to range ເປັນຕາຕະລາງປົກກະຕິກ່ອນເນາະ. ເດ yes ໄປ ເທົ່ານີ້ຊື່ໆ ການ convert. ວິທີເອົາສີອອກກໍເລືອກເປັນຕົວນີ້ກໍໄດ້. ນີ້ ເອົາເປັນສີຂາວ ແລ້ວມັນກໍເປັນສີປົກກະຕິໃຫ້ເຮົາແບບນີ້. ກໍລະນີທີ່ວ່າເຮົາ convert ໄປແລ້ວ ແລ້ວລືມປ່ຽນສີ ມາທີ່ບ່ອນຖັງສີນີ້ ເລືອກເປັນສີຂາວ ມັນກໍເປັນສີຂາວປົກກະຕິ. ມາ ກັບເຂົ້າເທັກນິກທີ 5 ຂອງເຮົາ. ສຳລັບເທັກນິກທີ 5 ເປັນການຊຳຂ້າມຊີດ. ໃນການຊຳຂ້າມຊີດ ຖ້າວ່າຂໍ້ມູນຢູ່ຄົນລະຕຳແໜ່ງກັນແບບນີ້ ໄດ້ໃຊ້ວິທີຊຳແບບພິມເທົ່າກັບ SUM ທຳມະດາ ເປີດວົງເລັບ. ແລ້ວໃນທີ່ນີ້ ຄັນສົມມຸດວ່າເປັນຄ່າແບບບວກສະຫຼຸບຕົວດຽວນະ ຄລິກໃສ່ຄ່າເລີຍກໍໄດ້, ແຕ່ວ່າຄັນວ່າເປັນຫຼາຍຄ່າແບບນີ້ ກໍຄລິກຊ້າຍຄ້າງໄວ້ ລາກທຳມະດາແບບນີ້ ແລ້ວຈຸດ. ຈາກນັ້ນມາຊີດຕໍ່ມາ ຄລິກມາເລີຍ ບໍ່ຕ້ອງຢ້ານຫຍັງ ຄລິກມາເລີຍ ແລ້ວເລືອກຄ່າຄືເກົ່າ. ແຕ່ຖ້າວ່າມັນມີຄ່າລວມຄ່າດຽວເລີຍແບບນີ້ ເຮົາກໍຄລິກໃສ່ຄ່າລວມບາດດຽວ ແລ້ວກໍຈຸດ. ມາຊີດທີສາມ ເຮັດຄືກັນ. ຄັນວ່າແມ່ນທັງໝົດ ເຮົາຄລິກຊ້າຍຄ້າງໄວ້ ເລືອກທັງໝົດແບບນີ້. ຈະເຫັນວ່າຕຳແໜ່ງນີ້ ນີ້ Formula Bar ມັນຈະຍັງເຮັດວຽກຢູ່ ມັນບໍ່ໄດ້ອອກເດ້ ມັນຈະຍັງເຮັດວຽກຢູ່. ໃຫ້ເຮົາປິດວົງເລັບເລີຍ ບໍ່ຕ້ອງຂຶ້ນມາຄລິກໃສ່ເດ້ ບໍ່ຈຳເປັນຕ້ອງເລື່ອນເມົາສ໌ມາຄລິກໃສ່ ປິດວົງເລັບໄປເລີຍ. ນີ້ ເຮົາເລືອກບ່ອນນີ້ແລ້ວແມ່ນບໍ່? ປິດວົງເລັບເລີຍ ເພາະວ່າຕອນນີ້ມັນຢູ່ຄຳສັ່ງຕົວນີ້ຢູ່ແລ້ວ ບໍ່ຈຳເປັນຕ້ອງເອົາເມົາສ໌ໄປຄລິກໃສ່ ປິດວົງເລັບ ແລ້ວກໍ Enter. ຄ່າທີ່ໄດ້ມາຄື 40,000 ປາຍ. ຄືອັນນີ້ຄືວິທີທີໜຶ່ງໃນການຊຳຂ້າມຊີດ ໃຊ້ໃນກໍລະນີທີ່ຄ່າບໍ່ໄດ້ຢູ່ໃນຕຳແໜ່ງດຽວກັນ. ອີກວິທີໜຶ່ງໃນການຊຳຂ້າມຊີດແບບຢູ່ໃນຕຳແໜ່ງດຽວກັນ, ເຮົາສາມາດທີ່ຈະເຮັດໄດ້ໂດຍການພິມເທົ່າກັບ SUM ທີ່ເປັນຊຳ double click. ຮອບນີ້ເຮົາຈະບໍ່ໃຊ້ວິທີການເລືອກພື້ນທີ່ແລ້ວ, ແຕ່ເຮົາຈະໃຊ້ການຊຳຊື່ຊີດ. ຊື່ຂອງຊີດກໍຄືຕົວນີ້ນີ້ ຕົວໜັງສື. ໃນທີ່ນີ້ຂ້ອຍຍັງບໍ່ໄດ້ປ່ຽນຊື່ເທື່ອ, ມັນກໍຈະຊື່ຊີດ 1 2 3 ແມ່ນບໍ່? ແຕ່ຖ້າໃຜທີ່ປ່ຽນຊື່ແລ້ວກໍໃຫ້ຂຽນຊື່ຕາມທີ່ຕົວເອງໃສ່ເນາະ. ຂ້ອຍກໍໃສ່ຊີດ 1 ສອງຈ້ຳ ຮອດຊີດ 3 ແບບນີ້ເລີຍ. ຄັນມີຮອດສີ່ຊີດ ຂ້ອຍກໍຈະໃສ່ຊີດ 4 ແຕ່ບັດນີ້ມີແຕ່ສາມ ແລ້ວຂ້ອຍກໍໃສ່ໄມ້ທ້ວງແບບນີ້ ໃສ່ຕຳແໜ່ງເຊວທີ່ເຮົາຕ້ອງການຈະໃຫ້ມັນບວກນັ້ນ. ເຊວໃນທີ່ນີ້ກໍຄືຄໍລັມ C ເນາະ, ເຮົາກໍໃສ່ຄໍລັມ C ກ່ອນ ແຖວທີ 15 ປິດວົງເລັບ ແລ້ວກໍ Enter ເດ ບວກໄດ້ມາ 198 ເພາະວ່າມັນເອົາໂຕຫ້ອງນີ້ບວກໃຫ້ກັບຫ້ອງນີ້ ແລ້ວກໍບວກໃຫ້ກັບຫ້ອງນີ້ ກໍຈະໄດ້ມາແບບນີ້. ຄັນສົມມຸດວ່າຊີດ 3 ຂອງຂ້ອຍ ຂ້ອຍລົບຄ່າມັນຫາຍໄປ ມາເບິ່ງຄ່າເດ ຄ່າມັນກໍຈະຫາຍໄປ. ຊີດ 2 ຄ່າຫາຍໄປ ຄ່າຂອງການບວກກໍຈະຫາຍໄປຄືກັນ. ຖ້າບວກຄືນ ຄ່າກໍຈະກັບມາ. ອັນນີ້ຄືການຊຳຂ້າມຊີດ ໂດຍການເອົາຊື່ຊີດຫັ້ນນະ ມາບວກກັນໂດຍກົງເລີຍ. ກໍປະມານນີ້ສຳລັບຫ້າເທັກນິກການນຳໃຊ້ສູດຊ້ຳແບບຂັ້ນເທບ. ຖ້າໃຜຮູ້ສຶກວ່າຄລິບນີ້ດີ ມີປະໂຫຍດ ຢ່າລືມກົດໄລ, ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້, ຄິດຫາ Word Excel, ຄິດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.